ພອນສະຫວັນ ຫຼື ພອນສະແຫວງ ອັນໃດດີກວ່າກັນ? ມື້ນີ້ຄູເຊັງຈະເລົ່າໃຫ້ຟັງ EP ທີ 3 ເມື່ອເອີ່ຍເຖິງສຸຂະພາບ, ການຮັກສາສຸຂະພາບໃຫ້ແຂງແຮງນັ້ນ ບໍ່ວ່າຈະເປັນການເຂົ້ານອນໄວ, ການໃສ່ໃຈເລື່ອງອາຫານການກິນທີ່ດີ, ການອອກກຳລັງກາຍ ແລະ ການຝຶກຝົນສະມາທິເພື່ອໃຫ້ຈິດເບີກບານນັ້ນ ເປັນການຮັກສາສຸຂະພາບ, ເພາະວ່າສຸຂະພາບທີ່ດີຄືຄວາມຮັ່ງມີແບບຢັ້ງຢືນນັ້ນເອງ. ທ່ານຢາກຈະຮູ້ວ່າທ່ານມີພອນສະຫວັນທາງດ້ານສຸຂະພາບ ຫຼື ພອນສະແຫວງທາງດ້ານສຸຂະພາບນັ້ນ, ທ່ານຕ້ອງໄປກວດເບິ່ງຈີນ DNA ຂອງທ່ານວ່າ ທ່ານມີສຸຂະພາບແຂງແຮງ, ມີຈີນທີ່ແຂງແຮງບໍ່. ສຳລັບຄູເຊັງແລ້ວ ມີຄວາມໂຊກດີຫຼາຍໆ ທີ່ວ່າບັນພະບຸລຸດ ພໍ່ແມ່ຂອງຄູເຊັງ, ພໍ່ເຖົ້າແມ່ເຖົ້າ, ປູ່ຍ່າ ເພິ່ນໃຫ້ຈີນທາງດ້ານສຸຂະພາບດີ. ໃນບັນດາເຊື້ອມະເຮັງ 34 ເຊື້ອມະເຮັງນັ້ນ, ຄູເຊັງມີພຽງແຕ່ສີ່ເຊື້ອມະເຮັງ. ອັນທີໜຶ່ງກໍຄືເຊື້ອມະເຮັງໃນກະເພາະອາຫານ, ເຊື້ອມະເຮັງໃນຕັບອ່ອນ, ເຊື້ອມະເຮັງໃນໜ່ວຍອັນທະ ແລະ ເຊື້ອມະເຮັງໃນກະເພາະ. ຈະຕ້ອງໄດ້ເອົາໃຈໃສ່ ແລະ ໄປກວດເບິ່ງຢ່າງສະໝ່ຳສະເໝີໃນສີ່ອັນນີ້. ສຳລັບອີກ 30 ອັນ ບໍ່ຕ້ອງຫ່ວງເລີຍ, ຍ້ອນວ່າກຳມະພັນດີ, ຈີນດີ. ແລະ ກ່ຽວກັບພະຍາດຕ່າງໆ 63 ພະຍາດ, ຄູເຊັງຈະມີແນວໂນ້ມເປັນພະຍາດຢູ່ສາມຢ່າງ, ນັ້ນກໍຄືເປັນພູມແພ້ຕໍ່ກັບອາກາດ, ອັນທີສອງຄືຕິດເຊື້ອອິນຟລູເອນເຊີ ຫຼືວ່າເຊື້ອໄຂ້ຫວັດໃຫຍ່ໄດ້ງ່າຍ ແລະ ອັນທີສາມກໍຄືເປັນໄຊນັສ, ຈະຕ້ອງໄດ້ລະວັງກ່ຽວກັບໄຊນັສ, ກ່ຽວກັບດັງ. ຄູເຊັງພຽງແຕ່ເອົາໃຈໃສ່ກ່ຽວກັບສາມໂລກນີ້ເທົ່ານັ້ນ, ສ່ວນອີກ 60 ໂລກນັ້ນຫາຍຫ່ວງ, ຍ້ອນວ່າກຳມະພັນໃຫ້ມາດີ, DNA ໃຫ້ມາດີ, ຈີນໃຫ້ມາດີ. ທ່ານຢາກຈະສຳເລັດແບບຢັ້ງຢືນ, ທ່ານຕ້ອງໄປກວດເບິ່ງ DNA ຂອງທ່ານ ແລະ ພັດທະນາສຸຂະພາບໃຫ້ແຂງແຮງແບບຢັ້ງຢືນນັ້ນເອງ. ຂໍຂອບໃຈ.